ກ່ຜູ້ລະໂຕ ແພຜູ້ລະວ່າ. ຄືໄກ່ຜູກແຂນທີມງານນີ້ ແມ່ຊິອັນ ໃຫ້ຜູ້ລະໂຕ. ແມ່ນ. ຄືທີມງານຫ້າຄົນກໍຄືຫ້າໂຕເນາະ. ເອົາຊີ້ຊະແມ່. ພາຂວັນນີ້ລູກບໍ່ເອົາດອກ ລູກຊິຍົກໃຫ້ແມ່. ບໍ່ ແມ່ກໍບໍ່ເອົາຜູ້ດຽວເຮີ້ຍ. ບໍ່ແມ່ນຜູ້ດຽວໄດ໋ແມ່ ອີກຜູ້ໜຶ່ງໄດ໋. ເປັນເຂົ້າປຸ້ນເນາະ. ເຂົ້າປຸ້ນ ແລ້ວກໍນີ້ແຫຼະຂອງກິນເລັກໆນ້ອຍໆຫັ້ນນາ. ຕົວໄກ່ ນີ້ເປັດນັ້ນແຫຼະ ເຄື່ອງເຮົາໃສ່ເຂົ້າພັນ ຂະໜົມ ເຂົ້າຕົ້ມ ຄົບ ກໍມີຄືກັນ ເຫຼົ້າສອງກວດ ນ້ຳສອງກວດ ຜ້າຂາວສີ່ຕິບ. ເຂົ້ານີ້ສີ່ຕິບ. ໂດຍ. ໂອ້ ອັນຫຍິບຫັ້ນບໍ່ໄດ້ແມ່ນຕັ້ງເລີຍບໍ່? ບໍ່. ຄິດວ່າຕັ້ງເລີຍບໍ່? ບໍ່. ຕ້ອງເອົາໃສ່ຄັນນີ້ ໃສ່ຄັນ. ມັນຊິໄດ້ງາມ ແລ້ວກໍເພິ່ນກໍວ່າແມ່ນເນາະ. ແພຕະໂລນີ້ຜູ້ລະວ່າ ນີ້ເຮົາກໍລຽນໃສ່ນີ້. ກາບສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທ ແລ້ວກະກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວເນາະ ແລ້ວກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບເບິ່ງຮັບຊົມຢູ່ຕ່າງປະເທດເນາະພີ່ນ້ອງ. ກະຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ກະບ່າວຫຼ້ານ້ອຍບໍ່ໄດ້ໄປທາງໃດພີ່ນ້ອງເອີຍເນາະ ກະຊິພາພີ່ນ້ອງມາຖາມໄຖ່ເລື່ອງລາວການຂຶ້ນເຮືອນຂອງແມ່ຄຳຕາເນາະພີ່ນ້ອງເນາະ. ກໍຄືຕອນນີ້ແມ່ຄຳຕາກັບບ່າວສັນຍາເພິ່ນກໍຢູ່ເທິງເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ເຮົາກໍຊິໄປສອບຖາມແມ່ຄຳຕາກ່ອນ ແລ້ວກໍໄປສອບຖາມບ່າວສັນຍາພ້ອມເນາະພີ່ນ້ອງເນາະ. ເຄື່ອງເຮືອນຂອງຊານເພິ່ນຈະມີອີ່ຫຍັງແດ່ ການຈັດງານໃນເຮືອນເພິ່ນມີອີ່ຫຍັງແດ່ ເຮົາຊິໄປອັບເດດກັນໃນຄລິບນີ້ພີ່ນ້ອງ. ໄປ ຂຶ້ນເທິງພີ່ນ້ອງໄປ. ນີ້ພີ່ນ້ອງ ກ່ອນອື່ນກະຂໍກາບສະບາຍດີບ່າວສັນຍາເດີ. ສະບາຍດີບ່າວ ໂດຍ ສະບາຍດີບ່າວສັນຍາເນາະ ແລ້ວກະສະບາຍດີແມ່ເດີ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ມາຖາມທາງແມ່ເພິ່ນວ່າຢາກເຮັດຜ້າພັນບ່າວຫຼ້າ ເຮັດຜ້າພັນ ຜ້າພັນ. ຜ້າພັນ. ບ່າວສັນຍາວ່າຄັນມັນຍາກຫຼາຍກໍໃຫ້ແມ່ຊະ ວ່າຜ້າພັນອັນດຽວເນາະ. ໂດຍ ຜ້າພັນນີ້ຊິໃຫ້ແມ່ເພິ່ນກັບໃຜກໍຜ້າພັນ? ພ້ອມພຽງຮຽງກັນ ລູກ ເອັຟຊີຄົງຮູ້ແຫຼະ. ເອັຟຊີໜ້າຈະຮູ້ເນາະວ່າໃຫ້ແມ່ເພິ່ນກັບໃຜຜ້າພັນນີ້. ໂອ້ ແຕ່ກະໂຕກນີ້ເປັນກະໂຕກຜ້າພັນບໍ່ ບ່າວສັນຍາ? ແມ່ນ. ກະໂຕກຜ້າພັນ. ໂອ້. ຕຽມບັກງາມໜຶ່ງ. ແມ່ນ. ຜ້າພັນຂອງແມ່ເພິ່ນກັບນັ້ນເນາະ. ໂອ້ຍ ບໍ່ ຫຍອກ ຫຍອກ ພີ່ນ້ອງ ຫຍອກ. ໝົດ ໝົດທຸກຄົນ ໝົດລູກ ໝົດລະເຕົ້ານີ້ແຫຼະ. ຜ້າພັນໝົດທີມງານເນາະ. ໝົດທີມງານ. ເອົາຜູກຊ້າງກ່ອນ ແລ້ວກໍແລ້ວຜູກຊ້າງມານີ້ອອກໄກ່ທີມງານເຮົາ. ໂອ້ ເປັນອັນນັ້ນເນາະແມ່ເນາະ. ຫົກໂຕທີ່ ແມ່ຊິຜູກແຂນທີມງານນີ້. ໂດຍ. ເພິ່ນຊິເອົາໄກ່ເນາະ. ໄກ່ມີແລ້ວຫົກໂຕເພິ່ນວ່າ. ມີແລ້ວ ຫົກໂຕ ເຈັດໂຕ. ແມ່ກັບທີມງານນີ້ຫົກໂຕ ເຈັດເປັນສາມ. ເຈັດເປັນສາມເນາະ. ໄກ່ຜູ້ລະໂຕ ແພຜູ້ລະວ່າ. ຄືໄກ່ຜູກແຂນທີມງານນີ້ແມ່ຊິອັນ ໃຫ້ຜູ້ລະໂຕ. ແມ່ນ. ຄືທີມງານຫ້າຄົນກໍຄືຫ້າໂຕເນາະ. ແມ່ນ. ແລ້ວກໍແມ່ໂຕໜຶ່ງ. ແມ່ໂຕໜຶ່ງເປັນຫົກ. ເປັນຫົກ. ແມ່ນ. ແລ້ວກໍຊ້າງ ຊ້າງໂຕໜຶ່ງ. ໂຕໜຶ່ງເນາະ. ແມ່ນ. ເອີ. ມີຜ້າພັນ. ມີຜ້າພັນ ອັນນີ້ນີ້ນະ ອັນນີ້ຊິເຮັດຜ້າພັນ. ແມ່ນ. ຄັນໝາກເບັງແມ່ສັ່ງເພິ່ນຫຍິບແລ້ວ ມື້ວັນສຸກ. ເອົາຊີ້ຊະແມ່ ຜ້າພັນນີ້ລູກບໍ່ເອົາດອກ ລູກຊິຍົກໃຫ້ແມ່. ບໍ່ ແມ່ກໍບໍ່ເອົາຜູ້ດຽວເຮີ້ຍ. ບໍ່ແມ່ນຜູ້ດຽວໄດ໋ແມ່ ອີກຜູ້ໜຶ່ງໄດ໋. ບໍ່ລູກ. ອີກຜູ້ໜຶ່ງໄດ໋ແມ່. ບໍ່ ແມ່ຢາກຜູກແຂນນຳລູກນຳທີມງານນີ້ແຫຼະ. ໂອ້. ທຸກຄົນແມ່ຢາກຜູກແຂນ. ກໍຄືເມື່ອກີ້ນີ້ແມ່ວ່າຊິຈັດໃຫ້ທີມງານເຮົານັ່ງລຽນກັນເນາະພີ່ນ້ອງ ກໍຄືຫ້າຄົນ ສົມມຸດຫ້າຄົນກໍມາຊີ້ ທາງທີມງານກໍຊິໄດ້ຈັດໃຫ້ແມ່ຄືກັນໄດ໋. ບໍ່. ເນາະ. ບໍ່ໄດ້ ລູກຈັດໃຫ້ແມ່. ກໍຄືວ່າແມ່ນີ້ນັ່ງບ່ອນນີ້ເນາະ ນ້ອງແນນນານັ່ງຫວ່າງກາງ ແລ້ວກໍອ້າຍດອນນັ່ງອີກຂ້າງໜຶ່ງ. ທີມງານເນາະ ຮອບນີ້ ພ້ອມນັ່ງລີບຜູກແຂນລວມເລີຍເຮົາ. ໂອ້. ຊ້າງຫັ້ນຜູກກ່ອນເຂົາຫັ້ນນາ ແລ້ວຜູກຊ້າງມັນນີ້ກໍເອົາເຂົ້າແລ້ວເອົາອອກເລີຍໄກ່ເຮົາ. ທີມງານນີ້ກໍມີແມ່ກຽມ ມີອັນໄກ່ຜູ້ລະໂຕ ແພຜູ້ລະວ່າ ຫ້າຄົນກໍຫ້າວ່າ. ບໍ່ໄດ້ມີແຕ່ໄກ່. ບໍ່. ມີທັງແພພ້ອມ. ແພມີແຕ່ເງິນ ແມ່ບໍ່ມີ. ໂອ້ ໂອ້ ໂອ້. ເງິນກໍຈັ່ງຊອກຫານຳຫຼັງຫັ້ນລະແມ່ເອີຍເນາະ. ແມ່ນ ບໍ່ມີ ມີ ບໍ່ມີ ບໍ່ເປັນຫຍັງດອກ ອັນນັ້ນເນາະ ກະຄືເຮົາກະເຫັນກັນຫັ້ນແຫຼະ. ແມ່ນ ອັນເຄື່ອງເຮືອນຂອງຊານເດ້ແມ່ ອັນຕາມຮີດຄອງປະເພນີທີ່ວ່າຜູ້ເຖົ້າຜູ້ແກ່ເພິ່ນເນາະ ເຮັດມານີ້ ອັນຈະມີອີ່ຫຍັງແດ່ໃນເຮືອນຫັ້ນນະ? ໂດຍ ເອົາຂຶ້ນນີ້ ເຫຼົ້າກໍບໍ່ໄດ້ກິນ. ໜຶ່ງ ບໍ່ມີເຫຼົ້າ ບໍ່ມີ. ຄັນວິດເຮົາຂຶ້ນແລ້ວຈັ່ງກິນກໍກິນ ບໍ່ຮ້າຍ. ໂອ້ ເວລາເຮົາຂຶ້ນ ເວລາເຮົາອັນນັ້ນຫັ້ນບໍ່ມີເຫຼົ້າ ເພິ່ນຈະບໍ່ໃຫ້ມີເນາະ. ບໍ່ ກິນກໍກິນນ້ຳຫວານທຳມະດານີ້ ກິນແບບອັດລົມຫັ້ນນາ ຫວານອັດລົມ ເປັບສອກເປັບຊີ ທຳມະດາ. ແລ້ວຜູ້ເຖົ້າຜູ້ແກ່ເພິ່ນວ່າເດ້ຊັ້ນແມ່? ກໍໃນນັ້ນແຫຼະເພິ່ນວ່າ ເພິ່ນວ່າມັນເປັນຍ້ອນອີ່ຫຍັງເພິ່ນຈັ່ງບໍ່ໃຫ້ກິນເຫຼົ້າ? ກໍບໍ່ຮູ້. ແຕ່ວ່າ ເຄີຍໃນນັ້ນ ເພິ່ນເຮັດມາແຕ່ກ່ອນເນາະ. ໂດຍ ແລ້ວກໍກິນນັ້ນກໍແລ້ວ ນັ້ນກໍກິນ ລູກຢາກຫຼິ້ນກໍຫຼິ້ນ ລູກຢາກກິນກໍກິນ ບໍ່ຮ້າຍ ບໍ່ໃຫ້ກິນຕອນຊົ່ວໂມງເຮົາຂຶ້ນຫັ້ນ. ໂອ້ ຕອນຂຶ້ນ ຕອນທີ່ກຳລັງຊິຂຶ້ນບໍ່ໃຫ້ກິນ. ບໍ່ ຈົນເສັດສິ້ນພິທີຜູກຂໍ້ຕໍ່ແຂນແລ້ວຈັ່ງກິນກໍໄດ້ເນາະ. ແມ່ນ ຫຼືວ່າຖ້າບໍ່ຢາກກິນກໍກິນເຂົ້າກິນນ້ຳເລັກໆນ້ອຍໆ ແລ້ວກໍ ແມ່ນ ໄດ້ເນາະ. ແມ່ນ ແລ້ວອັນເຫຼົ້າແລ້ວມີຫຍັງອີກແມ່ທີ່ເພິ່ນຫ້າມຫັ້ນນະ? ກິນເຫຼົ້າແລ້ວກໍກິນໄດ້ ວິດອັນນັ້ນເບຍອີ່ຫຍັງກໍກິນໄດ້ ເຮົາກິນ. ໂດຍ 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 ໂດຍ. ເຄື່ອງເຮືອນຂອງຊານເດ້ແມ່ ມີຫຍັງແດ່? ບໍ່ມີ ບໍ່ມີ. ແບບວ່າອັນທີ່ມັນຈຳເປັນທີ່ເພິ່ນເຮັດກັນມາຫັ້ນນະແມ່. ນັ້ນບໍ່? ໂດຍ ກໍມີແຫຼະ ຂອງກິນເປັນເຂົ້າປຸ້ນ ເຂົ້າປຸ້ນ ເປັນເຂົ້າປຸ້ນເນາະ. ເຂົ້າປຸ້ນ ແລ້ວກໍມີແຫຼະຂອງກິນເລັກໆນ້ອຍໆຫັ້ນນາ. ກໍໄກ່ກໍມີ ເປັດນັ້ນແລ້ວ. ແລ້ວອັນຜູກແຂນນີ້ແມ່ຊື້ໄກ່ຫຼາຍປານໃດ? ໄກ່ 420,000 ເຈັດໂຕ. 420,000. ໂດຍ. ໂອ້ ມັນກະແພງໄດ໋ແມ່ເອີຍເນາະ. ເຮົາໃຊ້ເປັນຢ່າງອື່ນແທນບໍ່ໄດ້ບໍ່? ບໍ່ໄດ້. ຄືອັນໄກ່ນີ້ສົມມຸດໃຊ້ເປັນໄຂ່ແທນໄດ້ບໍ່ແມ່? ໂອ້ຍ ບໍ່ເຄີຍແຫຼະ ບ້ານແມ່ນີ້ລູກເອີຍ ບໍ່ເຄີຍເອົາໄຂ່ເອົາອີ່ຫຍັງ ບໍ່ເຮັດ. ບໍ່ເຮັດເນາະ ເພິ່ນບໍ່ເຄີຍເນາະ. ບໍ່ເຮັດ. ແຕ່ວ່າທາງເຮົາກໍບໍ່ເຄີຍຄືກັນຫັ້ນແຫຼະເນາະ. ບໍ່ເຄີຍ. ບໍ່ເຮັດແນວນັ້ນ. ຄືວ່າໃສ່ຢ່າງອື່ນບໍ່ໄດ້. ບໍ່ໄດ້ ເນາະ. ແລ້ວກະເຄື່ອງເຮົາໃສ່ຜ້າພັນ ຂະໜົມ ເຂົ້າຕົ້ມ ຄົບ ກະມີຄືກັນ ເຫຼົ້າສອງກວດ ນ້ຳສອງກວດ ຜ້າຂາວສີ່ຕິບ. ເຂົ້ານີ້ສີ່ຕິບ. ໂດຍ. ໃນຜ້າຂວັນນີ້. ໂດຍ. ຜ້າຂວັນອັນໃນຜ້ານີ້ຫັ້ນ ມັນມີຫຍັງແດ່? ຂອງກິນມີບໍ່ ຂອງກິນໃນນີ້? ໄກ່. ມີໄກ່. ຂະໜົມ ຂະໜົມ ຜ້າຂວັນ ອັນນີ້ກໍຂັນໝາກເບັງ. ເອີ ຂັນໝາກເບັງທາງກາງເນາະ. ແລ້ວກໍໃສ່ຂະໜົມ ເຕັມ ອັນນີ້ໃສ່ຂະໜົມ ເຂົ້າຕົ້ມ ໃສ່ພວກດີດອກດີໂດຫັ້ນແຫຼະ. ໃສ່ທີ່ນີ້ເຕັມຫາຜ້າຂວັນຫັ້ນເດ້. ໂດຍ ໂດຍ ໂດຍ. ແລ້ວກໍໄກ່ເຮົາຜູກແຂນ ກໍເຮົາໃສ່ຈານເອົາ ຜູ້ລະໂຕ ນັ້ນ ກໍວາງທາງລຸ່ມຫ້ອມໆເອົາເນາະ. ອັນມັນບໍ່ເຕັມ ເຮົາກໍວາງນີ້ ຜູ້ລະຂັນ ຜູ້ລະຂັນ ແລ້ວກໍຜູກແຂນ ແລ້ວກໍຈັບໄກ່ໃຜໃຈມັນໄປຜູກ ໄກ່ໃຜໃຈມັນໄດ໋. ບໍ່ແມ່ນວ່າຊິເອົາໄກ່ໂຕນີ້ໄປຜູກແຂນໂຕນັ້ນ ໄກ່ໂຕອັນຜູກແລ້ວໄປຜູກໂຕນັ້ນ ບໍ່ແມ່ນ. ໄກ່ໂຕນັ້ນ. ແລ້ວນ້ຳມັນ ນ້ຳດື່ມໄດ້ແມ່? ບໍ່ມີລູກເອີຍ ຮອດຢາກກິນກໍບໍ່ມີ. ນ້ຳດື່ມບໍ່ ມື້ອັນນັ້ນນະ ມື້ຊິຈັດງານຫັ້ນນະແມ່? ເອີ ກໍຢາກໄດ້ຫັ້ນແຫຼະ. ເພິ່ນບໍ່ທັນຕຽມມາບໍ່? ບໍ່ ອັນນັ້ນແຫຼະ ຈັ່ງໃຫ້ໂທໃຫ້ເພິ່ນມາ. ໂອ້ ມາມື້ນີ້ກໍໄດ້ ວ່າມັນແດດໆ ມາຢູ່ອັນ ມື້ນີ້ບໍ່ ຄັນນັ້ນ ຈັກແມ່ຊິເອົາຈັກກະຕຸກ ຫ້າຕຸກພໍບໍ່? ບໍ່ພໍແລ້ວເນາະ. ກະອີງຕາມຄົນເນາະ ຄົນຫຼາຍກະຈຶ່ງວ່າ ເອົາ 10 ຕຸກເສຍລູກເອີຍ. ເພື່ອພ້ອມເນາະ. ເອົາເພື່ອແມ່ ແລ້ວເຮົາຈັ່ງຈ່າຍນຳຫຼັງກັນ. ຢູ່ນີ້ຕຸກຫຼາຍປານໃດແມ່ ຢູ່ນີ້? ເບິ່ງເດີ ແມ່ຊິໄລ່ເດີ. ໂດຍ. ຫ້າຕຸກກໍ 35,000. ຫ້າຕຸກ 35 ໂດຍ 10 ຕຸກຫັ້ນ 70. 70. ໂອ້ 10 ຕຸກ 70 ເນາະ. ແລ້ວອັນ ໂດຍ ທາງທີມງານເພິ່ນວ່າກັນແນວໃດແມ່ ເລື່ອງນ້ຳນີ້? ກໍຍັງບໍ່ຮູ້. ຍັງບໍ່ຮູ້ເນາະ. ໂດຍ. ພຸ້ນແຫຼະ ຮອດມື້ມັນກະ ຈັ່ງເຮົາຈັ່ງຊິວ່າກັນເນາະ. ໂດຍ. ຍັງບໍ່ດົນບໍ່ເຫິງໃດ ມື້ອື່ນນີ້ໂລດ ລວມໂລດເຮົາ. ມື້ ທີມງານນີ້ໃຫ້ລວມໂລດມື້ອື່ນ ກຽມແຕ່ມື້ອື່ນ. ມື້ອື່ນບໍ່ແມ່? ວັນເສົາເຮົາຂຶ້ນ ມື້ອື່ນວັນສຸກ. ໂອ້ ຂຶ້ນເຮືອນໃນອັນ ແຈ້ງໃຫ້ FC ເບິ່ງວ່າວັນເສົາເນາະ. ໂດຍ. ຂຶ້ນເຮືອນວັນເສົາ ກຽມແຕ່ມື້ອື່ນ ມື້ນີ້ວັນພະຫັດ. ແມ່ນ ກຽມ ຕອນແລງມື້ອື່ນນີ້ແມ່ນເຮັດນ້ຳເຂົ້າປອກເຂົ້າປຸ້ນ. ຕອນແລງມື້ອື່ນນີ້ເນາະ. ແມ່ນ. ໂອ້ ພີ່ນ້ອງເອີຍ ກະເຮົາຊິມາອັບເດດພຸ້ນແຫຼະ. ແມ່ນ. ມື້ອື່ນບ່າວຫຼ້ານ້ອຍນີ້ຊິບໍ່ໄດ້ຢູ່ເດ້ແມ່ ມື້ອື່ນໄດ໋. ເຮັດໄດ້ຈ້ະ. ຕິດພາລະກິດເມືອຜູກແຂນຢູ່ເຮືອນພຸ້ນ. ມື້ໃດຜູກແຂນ? ຜູກແຂນມື້ອື່ນ. ແລ້ວຜູກແຂນແລ້ວກໍມາ. ຕອນແລງນີ້ໜ້າຊິໄດ້ກັບເລີຍ. ພໍດີແຫຼະ ຕອນແລງເຂົາມາເຮັດນີ້. ກະມາຮອດພີ້ຕອນແລງ. ແມ່ນ ຕອນແລງກໍເຮັດໄກ່ຜູກແຂນ ອີສັງເຂົາກໍເຮັດມ້ຽນແຕ່ຕອນແລງ. ເຮັດມ້ຽນແຕ່ຕອນແລງ ມື້ອື່ນ ວັນເສົາກໍຄືຂຶ້ນເລີຍເນາະ. ຂຶ້ນເລີຍ ຜູກເລີຍ. ຕອນເຊົ້າ ມື້ເຊົ້າ ມື້ວັນເສົາຫັ້ນກະເຂົາເຮັດກິນຕ່າງຫາກອັນນັ້ນ. ແມ່ກໍຊື້ໄກ່ສາມໂຕ. ເຮັດກິນຫັ້ນໄກ່ສາມໂຕ. ເປັດໂຕໜຶ່ງ. ເປັດໂຕໜຶ່ງ. ສີ່ໂຕ. ດຽວຊິເບິ່ງເລື່ອງນ້ຳເດີພີ່ນ້ອງເອີຍເນາະ. ນ້ຳນີ້ກໍແຕ່ມື້ອື່ນນີ້ແຫຼະ ເຂົາມາກໍກິນໝົດແລ້ວນີ້. ມື້ອື່ນມາເຮັດອັນນັ້ນຕອນແລງເນາະ ພວກທີ່ມາເຮັດຢູ່ຄົວກິນ. ຜູ້ເຮັດຜ້າຄັນຫັ້ນແຕ່ຊ່ຳນີ້ແຫຼະ ຜູ້ເຮັດຜ້າຄັນ. ໂອ້ ຜູ້ເຮັດຜ້າຄັນຫັ້ນມາຕັ້ງແຕ່ ອັນນີ້ກໍປະມານບ່າຍເນາະແມ່ເນາະ. ກະຊິປະມານມາຕອນບ່າຍ ແລ້ວກໍຕອນແລງກໍສ່ຳວ່າອັນພ້ອມດຽວກັນເລີຍກັບຜູ້ທີ່ມາເຮັດຢູ່ຄົວກິນເນາະ. ແລ້ວກໍຕອນແລງແຫຼະ ເພິ່ນກໍແຕ່ງມ້ຽນ ບັດນີ້ເພິ່ນກໍກຽມມ້ຽນ ແລ້ວມື້ອື່ນເຊົ້າ ຕອນເຊົ້າມີແຕ່ເຮົາຍໍອອກໂລດ. ແລ້ວຄົວໄກ່ນີ້ແມ່ຄິດວ່າຈັກໂມງ ອັນຊິໃຫ້ເພິ່ນຄົວ? ໂມງ 3 ໂມງ 4 ໂມງນີ້ແຫຼະ. 3 ໂມງ 4 ໂມງ. ແມ່ນ ຄົວແຕ່ເວັນເດ້. ຄົວຫັ້ນ ອັນສະໄຕການຄົວໄກ່ຫັ້ນຄືອັນ ຊິເອົາອອກທາງກົ້ນບໍ່ ໄສ້ມັນ? ກໍບໍ່ຮູ້ຈັກໃຜຊິຄົວເປັນ. ຄັນວ່າບ່າວຫຼ້ານ້ອຍມາທັນນີ້ ບ່າວຫຼ້ານ້ອຍຊິຄົວໃຫ້ ເພາະວ່າເຄີຍຄົວໄກ່ເນາະ. ໄປຢູ່ ສາທຸແລ້ວ ຄັນຢາກໃຫ້ມາໄດ້ຕອນ 4 ໂມງພໍດີເຮົາ. ໂດຍ. ເຮົາກະຂໍອະໄພແຕ່ເພິ່ນ ເຮົາກະບໍ່ແມ່ນວ່າຂໍຊື່ໆດອກ ໄພແຕ່ເຮືອນເພິ່ນ ແລ້ວເຮົາມາໄຕ່ໃນນີ້ນາ ແລ້ວກະຄົວ. ໄພອັນໄຟຟ້ານີ້ບໍ່? ໂດຍ. ຊິຂໍຢືມນຳນາຍບ້ານເພິ່ນ. ໂດຍ. ໃຫ້ຄົວໃນນີ້ ແລ້ວບ່ອນຢູ່ນີ້ ບ່ອນນັ່ງບ່ອນຢູ່ນີ້ກໍເຮົາກໍຍັງບໍ່ມີລູກເອີຍ. ຄືເປັນອັນພວກໂຕະພວກຕັ່ງນີ້ບໍ່? ແມ່ນ. ໂອ້ ຊິໃຫ້ເຂົານັ່ງກິນກໍກິນຢູ່ພຸ້ນແລ້ວ ຢູ່ຕາລາງພຸ້ນແລ້ວ. ມີແຕ່ເຮົາຂຶ້ນ ແມ່ນແຫຼະ. ໂດຍ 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 ມີແຕ່ຜູກແຂນຢູ່ເທິງເນາະ. ໂດຍ. ກະຄົນກະຊິຫຼາຍຢູ່ຕິແມ່? ອ້າວ ກໍຄືວ່າເຮົາປຸກເຮືອນຫັ້ນແຫຼະຄົນ. ສ່ຳປຸກເຮືອນນີ້ກໍໄດ້ເລື່ອງເດ້ເນາະ. ແມ່ນ ເທື່ອກະກວ່າກໍມີ ວ່າບໍ່ໄດ້. ຊາລູກສັງເກດເບິ່ງເຮືອນແມ່ນີ້ ອັນຄົນໜ້າຊິເຂົ້າດີເດ້ແມ່ເອີຍເນາະ. ເທື່ອກະກວ່າ. ເພິ່ນມາ ເພິ່ນບໍ່ຕັດເນາະ ເພິ່ນມາ ໄດ້ກິນບໍ່ໄດ້ກິນກໍເພິ່ນມາ. ຄັນວ່າລູກມາທັນຕອນແລງມາຄົວໄກ່ກໍຊິໄດ້ຄົວແຫຼະ ເພາະວ່າ ຢາກໃຫ້ມາແລ້ວ ມາ ໜ້າຈະໄດ້ມາເນາະແມ່ເນາະ. ເຮັດໃດກໍໃຫ້ມາ 4 ໂມງ. ຄັນວ່າແມ່ບໍ່ມີຄົນນັ້ນ ບໍ່ມີຄົນຄົວ ຄົນຄົວຫັ້ນມີ ແຕ່ວ່າເຂົາໜ້າຈະບໍ່ເປັນເນາະ. ລູກປີກລູກອ່າງກໍເປັນຢູ່ດອກ ເຂົາມີແຕ່ເຈົ້າຄົວແບບໄກ່ຜູກແຂນຫັ້ນນະ. ໂດຍ ໂດຍ ໂດຍ. ອັນນັ້ນແຫຼະ. ກໍຄືວ່າບ່າວຫຼ້ານ້ອຍນີ້ເຄີຍໄປຢູ່ປະເທດໄທ ພີ່ນ້ອງ ໄປຢູ່ຮ້ານອັນໄກ່ນະ ໄປຂາຍໄກ່ຢູ່ໃນຕະຫຼາດເນາະ ກະເຮັດເລື່ອງກ່ຽວກັບໄກ່ນີ້ແຫຼະ ເລັກໆນ້ອຍໆ ພໍມີຄວາມຮູ້ນະພີ່ນ້ອງ. ກະຄັນມີອັນເວລາມາຫາແມ່ເພິ່ນໄວ ກໍຈະໄດ້ມາຄົວໃຫ້ພີ່ນ້ອງເບິ່ງເນາະ. ບໍ່ໄດ້ວ່າໄດ້ລູກເອີຍ ເຮັດໃດກໍໃຫ້ມາອີ່ຫຼີໄດ້ ໃຫ້ມາ ມັນບໍ່ມີຜູ້ຄົວອີ່ຫຼີໄກ່. ມີຜູ້ລົກຄົນລົກອັນນັ້ນມີ ຊິຄົວແບບອັນຜູກແຂນນີ້ເຂົາບໍ່ເປັນ. ໄກ່ອັນລວມທັງໝົດຊິຜູກແຂນຫັ້ນເຈັດໂຕເນາະ. ເຈັດໂຕ. ແຕ່ວ່າອີກອັນແມ່ທີ່ວ່າຊິເຮັດກິນຫັ້ນບໍ່ກ່ຽວ. ບໍ່ກ່ຽວ. ອັນນັ້ນໃຜຄົວກໍໄດ້ເນາະ. ໃຜຄົວກໍໄດ້. ໂອ້ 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 ໂອ້. ຢາກໃຫ້ຄົວແຕ່ໄກ່ຜູກແຂນນີ້ແຫຼະ. ໂດຍ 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 ຊິຄົວໃຫ້ພີ່ນ້ອງ ກໍຄືຮັບປາກແລ້ວນະ. ແມ່ນ ນ້ຳເຂົ້າປອກເຂົ້າປຸ້ນຫັ້ນ ຈັກໜ້ອຍເຂົາຜູ້ຍິງເຂົາຕ່າງຫາກ. ອັນນັ້ນ ແລ້ວກໍຜູ້ເຮັດຄັນອັນນີ້ ເຂົ້າພັນນີ້ຕ່າງຫາກ. ມີຜູ້ເຖົ້າຜູ້ແກ່ມາເຮັດ. ເມຍໃນບ້ານ ເພິ່ນຫຍິບອັນ ເມຍໃນບ້ານເພິ່ນຫຍິບ. ໂອ້ ເອົາອັນນັ້ນນະ ໃບກ້ວຍນີ້ບໍ່? ໂດຍ. ເພິ່ນຫຍິບ ໃບກ້ວຍ ເພິ່ນແຕ່ງຮຽບຮ້ອຍ. ແຕ່ແມ່ນີ້ຊິອອກຕະຫຼາດມື້ແລງ. ແມ່ຊິໄປຕະຫຼາດບໍ່ມື້ແລງ? ໄປແລ້ວ ໄປຊື້ຝ້າຍຜູກແຂນ. ຝ້າຍຜູກແຂນເນາະ. ສີຂາວນີ້ຕິ? ເອົາສີຂາວ ຫຼືວ່າມັນສີຫຍັງ ທີມງານມັກ. ຈັ່ງວ່າເດີ ອັນນີ້ກໍສີຂາວກໍໄດ້ນີ້ພີ່ນ້ອງ. ຝ້າຍຜູກແຂນຂອງບ່າວຫຼ້າຍັງອັນເປັນຝ້າຍຂອງແມ່ຜູກໃຫ້ຢູ່ເຮືອນເນາະ ກໍມັກສີຂາວຄືກັນ ສີຂາວ. ຄັນວ່າມັກສີກໍແມ່ຊິເອົາສີ ຄັນມັກສີຂາວກໍແມ່ເອົາສີຂາວ. ສີຂາວກໍໄດ້ເນາະ. ສີຂາວກໍໄດ້ ມັນອັນຂຶ້ນກັບຄຸນຄ່າພຸ້ນແມ່ເອີຍເນາະ ຂຶ້ນກັບຄຸນຄ່າທາງໃຈມັນ. ອີງຕາມແມ່ລູກມັກ. ມັນບໍ່ກ່ຽວດອກວ່າສີຫຍັງຫັ້ນນະ ຄິດວ່າ. ເພິ່ນເຮັດຜູ້ດຽວດອກ ຄັນບໍ່ເບັ່ງເພິ່ນເຮັດຜູ້ດຽວ. ເມຍນາຍບ້ານມາເຮັດໃຫ້ຜູ້ດຽວເນາະ ຄັນໝາກເບັງເນາະ. ເພິ່ນແຕ່ງຮຽບຮ້ອຍຜູ້ດຽວເລີຍ. ຊິໃຫ້ເກັບເນັດດອກເນັດອີ່ສັງກັບເພິ່ນຜູ້ດຽວ. ແລ້ວແມ່ຄິດວ່າມັນຊິທັນບໍ່ ສີບໍ່ທັນໄດ້ທາອັນນີ້ນະ ມື້ອື່ນກະທັງ ບໍ່ທັນ. ທັນບໍ່ທາສີ? ທັນ ບໍ່ທັນກະຮອດມື້ແລ້ວເຮົາຂຶ້ນກ່ອນແຫຼະ ແມ່ຍາກ ບໍ່ມີບ່ອນຢູ່. ເອີ ແມ່ນອີ່ຫຼີ. ຍາກ ຂຶ້ນກ່ອນແລ້ວທີນະ ທານຳຫຼັງ ກ່ອນນັ້ນທາສີແລ້ວ ທາແລ້ວເດ້ທາງໃນ ມີແຕ່ທາທາງນອກ. ຄືຊິບໍ່ເປື້ອນແລ້ວລະເນາະ. ເປື້ອນ. ທາທາງອັນນີ້ມີແຕ່ໃນນີ້ແຫຼະ ນີ້ເຫຼືອແຕ່ງໃສ່ໜ້ອຍໜຶ່ງ. ມີແຕ່ລູກຕຸ່ມລູກຕິ່ງນັ້ນແຫຼະ ແມ່ນ ທີ່ບໍ່ທັນໄດ້ອັນທາເນາະ ທາງໃນເນາະ. ແມ່ນ. ແຕ່ວ່າແມ່ທັນເນາະ ຄິດວ່າທັນ. ແລ້ວມື້ອື່ນນີ້ທີມງານນີ້ຢາກໃຫ້ມາຫາແມ່ໝົດທຸກຄົນຫັ້ນນະ. ແມ່ຢາກປຶກສານຳ. ກະອັນປຶກສາທາງອັນໂທລະສັບເອົາກະໄດ້ແມ່ເອີຍເນາະ. ຕອນແລງນີ້ບ່າວຫຼ້ານ້ອຍຊິໄດ້ເດີນທາງເລີຍໄດ໋ ພີ່ນ້ອງເອີຍເນາະ. ຜູ້ບໍ່ຢູ່ກະຕາມຈຸທີມງານຫັ້ນນະເວົ້າ. ໂດຍ. ຈະໃຫ້ເຂົາມາຫາແມ່ ຢາກຮູ້ຈັກ ອີສັງ ອີສັງຍັງບໍ່ມີກະ ນ້ຳກະໃຫ້ເພິ່ນສັ່ງມາເລີຍກະໄດ້ແມ່ເນາະ. ຈັກໜ້ອຍຮອດມື້ນັ້ນແລ້ວແມ່ຫັ້ນບໍ່ທັນມາທວງແມ່ແລ້ວ. ອີ່ຫຼີແມ່ເອີຍ ຢາກເລົ່າໃຫ້ຟັງຊະ ອັນເລື່ອງວ່າຈັດງານໃນເຮືອນເຈົ້າຂອງນີ້. ແມ່ນ. ບໍ່ໄດ້ວ່າ ແຕ່ວ່າອັນ ຄິດວ່າຜູ້ອື່ນຂາດຕົກບົກຜ່ອງ ພີ່ນ້ອງເອີຍເນາະ. ແມ່ນ. ພໍ້ກັບໂຕຂອງເຈົ້າຂອງແຫຼະນາ. ແມ່ນ. ກະຄືຈັດງານອັນຜູກແຂນໃນເຮືອນນັ້ນແຫຼະພີ່ນ້ອງ ບັດຮອດມື້ມັນແລ້ວຈັກອີ່ຫຍັງຈັກອີ່ຫຍາເນາະ. ກໍໃນນັ້ນແຫຼະ ແມ່ຈັ່ງວ່າໃຫ້ມາທຸກຄົນ. ຄືເພິ່ນວ່າອັນເຮັດອັນນັ້ນລືມອັນນີ້ ເຮັດອັນນີ້ລືມອັນນັ້ນ. ແມ່ນ. ຈັກອີ່ຫຍັງຈັກອີ່ຫຍາ ຄັນວ່າບໍ່ມີຄົນຊ່ອຍຫັ້ນ ໂອ້ ບໍ່ແລ້ວ ພີ່ນ້ອງເອີຍເນາະ. ອັນນີ້ກໍຕິແມ່ແຫຼະ ບໍ່ອັນນັ້ນໄດ໋ ແມ່ຄົນມັກລືມ ຫຼົງໆລືມໆ. ໃຫ້ຄົນຫຼາຍຄົນມາຊ່ອຍຈື່ຊ່ອຍຈຳເນາະ. ແມ່ນ. ແບ່ງກັນເຮັດອັນນັ້ນອັນນີ້. ຊ່ອຍ ອັນນັ້ນແຫຼະ ຈັ່ງວ່າມື້ອື່ນນີ້ໃຫ້ທີມງານມາໝົດໝູ່ທຸກຄົນ. ຕອນນີ້ແມ່ເພິ່ນກະເຂົ້າໄປທາງໃນເປັນທີ່ຮຽບຮ້ອຍເນາະ. ເພິ່ນວ່າຊິເຂົ້າໄປເອົາອີ່ສັງມາໃຫ້ເບິ່ງກະບໍ່ຮູ້ພີ່ນ້ອງ ຈັກວ່າເພິ່ນຊິເອົາອີ່ຫຍັງມາໃຫ້ເບິ່ງ. ເອີ ຜູ້ ເຮົາເຫັນແບບອີ່ສັງແມ່ນະຮະ? ຄັນໃສ່ຄັນໝາກເບັງເຂົາຄັນຫັ້ນແຫຼະ ນີ້ກະໂປງເຮັດ ເອົາອັນຄັນໝາກເບັງໃສ່ນີ້ ເອົາຖ່ານໃສ່ ແລ້ວເອົາຄັນໝາກເບັງໃສ່ນີ້. ໂອ້ ອັນຫຍິບຫັ້ນບໍ່ໄດ້ແມ່ນຕັ້ງເລີຍບໍ່? ບໍ່. ຄິດວ່າຕັ້ງເລີຍບໍ່? ບໍ່. ຕ້ອງເອົາໃສ່ຄັນນີ້ ໃສ່ຄັນ. ມັນຊິໄດ້ງາມ ແລ້ວກະເພິ່ນກໍວ່າແມ່ນເນາະ. ແຜ່ຕະໂລນີ້ ຜູ້ລະວ່ານີ້ ເຮົາກະລຽນໃສ່ນີ້ນີ້ ເອົາຈານລຽນໃສ່ແບບລຽນ. ແຜ່ຕະໂລນີ້ແມ່ຊິໃຫ້ທີມງານນີ້ຄົນລະຜືນ ຄົນລະຜືນ ຄົນລະວ່າ ຜືນລະວ່າ. ແມ່ນ. ໃສ່ຈານວາງແມ່ນບໍ່? ວາງ ຈານໃຜຈານມັນ. ແຜ່ແບບນີ້ແຫຼະນີ້. ອັນນີ້ແຜ່ແມ່ໄດ້ມາແຕ່ໃສອັນນີ້? ອັນນີ້ ໂດຍ. ແມ່ຕຳ ແມ່ຕຳ ຮັບຕຳຂອງເພິ່ນ ແລ້ວກໍເພິ່ນຕຳໃຫ້. ໂອ້ ກໍຄືແມ່ນີ້ອັນໄປຮັບເພິ່ນຕຳມາ. ແມ່ນ. ຕຳມາວ່າຊັ້ນຊະ. ແມ່ນ. ແລ້ວເພິ່ນປັນໃຫ້ ເພິ່ນປັນໃຫ້. ກໍພໍດີໄດ້ມາໃຫ້ທີມງານພ້ອມເນາະ. ພໍດີ. ແມ່ນ. ໂອ້ຍ ພີ່ນ້ອງເອີຍ ຊິໄດ້ນຸ່ງແພຂະໝາລະບາດນີ້. ໄດ້ນຸ່ງລູກເອີຍ. ນຸ່ງໄດ້ເນາະ. ແຕ່ກີ້ຕັ້ງແຕ່ພໍ່ແຕ່ແມ່ເຮົາມີແຕ່ແບບນີ້ໄດ໋ເນາະ. ແບບນີ້ແຫຼະ ແມ່ກໍຕຳ ອັນນີ້ກໍຮັບຈ້າງຕຳ ແບບໃນບ້ານນີ້ແຫຼະ ເພິ່ນໃຫ້ຕຳ ໃຫ້ຕຳເອົາ. ຄືອັນບ່າວຫຼ້ານ້ອຍນີ້ຍັງທັນຢູ່ພີ່ນ້ອງ ນຸ່ງແພແບບນີ້ເນາະ. ກໍທັນ. ຄືແມ່ ແມ່ກໍຍັງ ແມ່ກໍຕຳປີກາຍນີ້ແຫຼະ ແພ. ອັນນີ້ແມ່ຕຳເອງເນາະ? ຕຳເອງ. ໂອ້ ເພິ່ນປັນໃຫ້ແມ່ຫັ້ນຈັກຜືນ ເພິ່ນປັນໃຫ້? ປັນໃຫ້ແມ່ບໍ່? ໂດຍ. ຜູ້ລະ ຄັນ 10 ຫວ້າກໍຜູ້ລະຫ້າ. ເອີ ປັນເຄິ່ງໜຶ່ງວ່າຊັ້ນຊະ. ແມ່ນ. ຄັນ 20 ກໍຜູ້ລະ 10. ຄົນລະເຄິ່ງເນາະ. ຄົນລະເຄິ່ງ. ກໍອີງຕາມແມ່ຕຳໜ້ອຍຕຳຫຼາຍວ່າຊັ້ນຊະ. ແມ່ນ. ເຮົາຕຳໜ້ອຍຕຳຫຼາຍ ຄັນເຮົາຕຳໜ້ອຍກໍໄດ້ໜ້ອຍ ຕຳຫຼາຍກໍໄດ້ຫຼາຍ. ສິ້ນກໍຄືກັນ ຮັບຕຳຂອງເພິ່ນ. ສິ້ນນີ້ກໍແມ່ເຄີຍຕຳມາແລ້ວ ຕຳເປັນຄືກັນ. ຕຳສິ້ນໝີ່. ໂອ້ ເພິ່ນຕຳສິ້ນໝີ່ເນາະ. ແມ່ນ ຮັບຂອງເພິ່ນ ແລ້ວກໍອັນຕຳ 10 ຜືນ ກໍປັນຜູ້ຫ້າຜືນ. ກໍຄືກັນເລີຍ ແບບວ່າຄົນລະເຄິ່ງຄືກັນເນາະ. ແມ່ນ. ໂອ້ ພີ່ນ້ອງເອີຍ ຖືວ່າໃກ້ຊິຮອດມື້ງາມຍາມດີແລ້ວເນາະແມ່ເນາະ. ແມ່ນ. ປູ້ ອີກອັນບໍ່ເຫິງ ອີກມື້ໜຶ່ງສອງມື້ນີ້ກະຄວາມຝັນຂອງແມ່ກະຊິເປັນຈິງແລ້ວເນາະ. ແມ່ນ. ຄັນວ່າຜູ້ຍິງກໍສິ້ນ ອັນນີ້ລູກມີແຕ່ຜູ້ຊາຍກໍແຜ່ໝົດ. ໂອ້ ຖ້າທີມງານມີຜູ້ຍິງນີ້ຊິໃຫ້ສິ້ນພ້ອມເນາະ. ສິ້ນ ສິ້ນພ້ອມນະ. ໂອ້ ພີ່ນ້ອງເອີຍ ກະທີມງານເຮົາມີແຕ່ຜູ້ຊາຍເນາະ. ເຮົາເຄີຍແນວນັ້ນ. ຂຶ້ນເຮືອນນີ້ຕ້ອງມີອັນແບບນີ້ບໍ່? ມີແບບນີ້ທຸກຄົນ. ບ້ານອັນນີ້ ບ້ານອັນນີ້ນະ. ໂດຍ. ເຮົາກໍບໍ່ຮູ້ວ່າບ້ານອື່ນເປັນແບບໃດເນາະ ພີ່ນ້ອງເນາະ. ບ້ານອື່ນເຮົາບໍ່ຮູ້. ບ້ານອື່ນເຮົາບໍ່ຮູ້ ທາງບ່າວຫຼ້ານ້ອຍກໍບໍ່ໄດ້ໃສ່ໃຈນະ ວ່າເຂົາຂຶ້ນເຮືອນນີ້ບໍ່ໄດ້ສອບຖາມວ່າມີອີ່ຫຍັງແດ່ເຄື່ອງເຮືອນຫັ້ນນະ. ແມ່ນ ຄັນບ້ານອັນນີ້ແບບນີ້ແຫຼະທຸກຄົນ. ບ້ານອື່ນນີ້ເຮົາບໍ່ຮູ້ ເຮົາບໍ່ຮູ້ເຂົາ. ຊ່າງນະ ນ້ຳເບິດແລ້ວ ຈົນເຮັດແນວນັ້ນເລີຍບໍ່ນະຮະ? ເອົາແລ້ວ ເບິ່ງພີ່ນ້ອງ ແມ່ນໝົດເທົ່ານັ້ນລະ ນ້ຳກິນຈັກໜ້ອຍນີ້. ໝົດເທົ່ານີ້ລະ. ຕອນແລງບໍ່ໄດ້ເດີພີ່ນ້ອງ ຕ້ອງຄົ້ນຄວ້າເດີແນວນີ້ເນາະ. ຕຸກນັ້ນກໍເບິດລະ ສາມຕຸກລຽນກັນນະພີ່ນ້ອງ. ແຕ່ວ່ານີ້ແມ່ໃຫ້ນະ ຊ່າງໂທກະຊ່າງບໍ່ໂທ. ວານນີ້ເຮົາກໍໄປຫາແລ້ວໄດ໋ ອັນໃນນ້ຳຫັ້ນໄດ໋ ເພິ່ນວ່າອັນຍັງຍາກ ນ້ຳມັນຂ້າມມາຍາກຫັ້ນນະ. ຈັ່ງວ່າແລ້ວມື້ນີ້ມັນແດດເນາະ. ມື້ນີ້ມັນແດດ. ນ້ຳບົກແລ້ວລະວ່າ ຫຼືວ່ານ້ຳມາໃໝ່ ມັນລົງແລ້ວ. ມັນລົງແລ້ວເນາະ. ມື້ວານນີ້ລົດບ່າວຫຼ້ານ້ອຍມາບໍ່ໄດ້ພີ່ນ້ອງ ຕ້ອງຂຶ້ນຂົວ ຕ້ອງຂຶ້ນອັນ ສະພານ ຂົວອູ່ເນາະ. ເຂົາວ່າຂົວອູ່ກໍຄືສະພານນັ້ນແຫຼະພີ່ນ້ອງ ແຕ່ວ່າເພິ່ນເຮັດແບບສະໄຕລ໌ອູ່ຫັ້ນນະ. ຂ້າມອັນຂົວຈົມບໍ່ໄດ້ເດ້. ຕ້ອງຂ້າມຂົວອູ່ເນາະ. ຟັງເບິ່ງຕອນແລງເນາະແມ່ເນາະ. ໂດຍ. ນີ້ລະພີ່ນ້ອງ ສະຫຼຸບມື້ຂຶ້ນເປັນມື້ວັນເສົາ. ແມ່ນ. ຂອງຢູ່ຂອງກິນກະຊິມີໄກ່ສາມໂຕ ເປັດໂຕໜຶ່ງ. ແມ່ນ. ແລ້ວກະມີເຂົ້າປຸ້ນເລັກໆນ້ອຍໆ. ແມ່ນ. ເນາະ. ໂດຍ. ແລ້ວກະໄກ່ຜູກແຂນທີມງານນີ້ຊິເປັນຄົນລະໂຕ. ແມ່ນ. ຄົນລະໂຕກໍຄືເຈັດໂຕ. ລວມໝົດເຈັດໂຕ. ທີມງານກໍຫ້າໂຕ ແມ່ນີ້ກໍໂຕໜຶ່ງ. ໂດຍ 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 ໂດຍ. ເປັນເຈັດ. ຂາດບໍ່ໄດ້ເດ້ຜູ້ໜຶ່ງຫັ້ນແມ່. ມາຮ່ວມງານແລ້ວວ່າຜູ້ໜຶ່ງຫັ້ນ ໄອດອນຫັ້ນໃດ. ໂອ້ຍ ທີດຽວວ່າເອົາໃຜ ໄອດອນໄດ້ຂາດບໍ່ໄດ້ໄດ໋ ນັ້ນໃດ. ກໍມາຄືກັນ ເຮົາກໍຜູກຄືກັນລູກເອີຍ. ແມ່ກໍຊິຜູກແຂນເພິ່ນຢູ່ຕິ? ຜູກ ເປັນອີສັງ ເນາະ. ເຮົາກໍຊິໃຫ້ເບິ່ງ ຜູກໄດ້ ຊິເປັນອີສັງ ຜູກໄດ້ເນາະ. ໄດ້. ມີໄກ່ເນາະ. ເປັນຫຍັງດອກ ຮອດໃສລະ ເມື່ອກີ້ຮອດໄກ່ເດ້ເນາະ. ເມື່ອກີ້ນີ້ຮອດໄກ່ ກໍຄືໄກ່ອັນເຈັດໂຕ ທີມງານຄົນລະໂຕ ພີ່ນ້ອງເອີຍ. ແມ່ນ ເນາະ. ແຕ່ຂຶ້ນມື້ວັນເສົາພຸ້ນແຫຼະ ຮອດມື້ວັນເສົາ ຄືຕອນແລງມື້ອື່ນເຮົາຊິມາເນາະ. ແມ່ນ. ແຕ່ວ່າຕອນນີ້ເຮົາຊິໄດ້ກັບບ້ານແລ້ວພີ່ນ້ອງ ເພາະວ່າມັນບ່າຍ 2 ແລ້ວເນາະ. ເຮັດແນວໃດກໍໃຫ້ມາໃນຕອນແລງ. ໂດຍ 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 ບ່າຍ 2 ລະ ເຮົາຊິໄດ້ກັບກ່ອນ ພີ່ນ້ອງເອີຍ. ຄັນວ່າບໍ່ທັນກໍຊິໃຫ້ເຂົາລົກຄົນ ລົກຄົນມ້ຽນ. ໂດຍ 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 ກໍໄດ້ຄືກັນເນາະ ລົກຄົນມ້ຽນບໍ່ເຫິງແມ່ເອີຍ. ຈະມາ 4 ໂມງພໍດີ ເອົາອອກ ເຈັດໂຕກໍຊິປະມານຊົ່ວໂມງໜຶ່ງກໍແລ້ວແລ້ວແຫຼະ. ແມ່ນ. ຄັນວ່າຊ້າສຸດຫັ້ນນະ ເຮົາຕົ້ມເລີຍ. ມື້ອື່ນມື້ຮືຂຶ້ນເນາະ ຕົ້ມໄວ້ໝົດຄືນກໍຍັງໄດ້ເນາະ. ແມ່ນ. ກໍຖືວ່າທັນຢູ່ເນາະ ພີ່ນ້ອງເນາະ. ເຮົາກໍບໍ່ຕົ້ມໃຫ້ມັນເປື່ອຍເດີ. ໂດຍ ໂດຍ ຕົ້ມພໍດີຄັກເນາະ. ພໍດີ. ແລ້ວເຮົາກໍຈັ່ງໄປລວກອີກເທື່ອໜຶ່ງເດ້. ແມ່ນ. ແມ່ນແລ້ວຫວາ. ຖ້າຕົ້ມມັນເປື່ອຍຫຼາຍ ມັນກໍຊິເປື່ອຍໂພດເນາະ. ແມ່ນແລ້ວ ບັດເຮົາຊິຍໍໃສ່ຂັນ ມັນກໍຊິເລະລົງ. ແຕ່ວ່າໄກ່ອັນຜູກແຂນນີ້ ອັນ ບໍ່ໃຫ້ອັນນັ້ນໃດ໋ ໃຫ້ບີບຄໍເອົາໃດ໋. ໂດຍ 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 ນັ້ນແຫຼະທຸກຄົນເນາະ. ເຮົາກໍຊິພາພີ່ນ້ອງມາອັບເດດເລື່ອງຂອງການຂຶ້ນເຮືອນເນາະ. ກໍຕາມທີ່ອັນເຮົາໄດ້ເລົ່າໄປໃນຄລິບຫັ້ນແຫຼະພີ່ນ້ອງເອີຍເນາະ. ເອົາລະທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍເນາະ ທາງເຮົາກະຊິໄດ້ຂໍໂຕເມືອກ່ອນພີ່ນ້ອງເອີຍເນາະ. ຈັ່ງໃດກະຝາກພີ່ນ້ອງໄປຕິດຕາມຄລິບໜ້າ. ສຳລັບຄລິບນີ້ເຮົາກະຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ. ສະບາຍດີເດີແມ່. ຢູ່ດີມີແຮງ.